ໃນຕອນບ່າຍຂອງວັນທີ 1 ຕຸລາ 2012 ຢູ່ທີ່ສູນຝຶກອົບຮົມ ແລະ ການຮ່ວມມືສາກົນຫຼັກ 5 ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດໄດ້ຈັດກອງປະຊຸມຄັ້ງທີ 5 ເພື່ອເຜີຍແຜ່ຄວາມພ້ອມໃນການກະກຽມກອງປະຊຸມສຸດຍອດອາເຊັມຄັ້ງທີ 9 ໃຫ້ແກ່ບັນດາທູຕານຸທູດປະເທດສະມາຊິກອາເຊັມ ທີ່ມີສຳນັກງານຕັ້ງຢູ່ນະຄອນຫຼວງວຽງຈັນ, ບາງກອກ, ປັກກິ່ງ, ຮ່າໂນ້ຍ ແລະ ອົງການຈັດຕັ້ງສາກົນປະຈຳລາວ ທີ່ມີສຳນັກງານຕັ້ງຢູ່ນະຄອນຫຼວງວຽງຈັນ, ລວມທັງບັນດາສື່ມວນຊົນທັງພາຍໃນ ແລະ ຕ່າງປະເທດ ທັງໝົດເຂົ້າຮ່ວມຫຼາຍກວ່າ 100 ທ່ານ. ກອງປະຊຸມດັ່ງກ່າວໄດ້ດຳເນີນພາຍໃຕ້ການເປັນປະທານຂອງທ່ານ ໄຊຍະການ ສີສຸວົງ ຫົວໜ້າຫ້ອງການກະຊວງການຕ່າງປະເທດ. ໃນພິທີ, ທ່ານໄດ້ແຈ້ງສະພາບຄວາມກຽມພ້ອມດ້ານຕ່າງໆ ໃນການກະກຽມເປັນເຈົ້າພາບກອງປະຊຸມສຸດຍອດອາເຊັມ 9 ໂດຍສະເພາະການກະກຽມດ້ານເນື້ອໃນ ແລະ ພື້ນຖານໂຄງລ່າງຕ່າງໆ. ມາຮອດປັດຈຸບັນ, ມີຜູ້ນຳບັນດາປະເທດສະມາຊິກອາເຊັມ ທີ່ໄດ້ຢືນຢັນເຂົ້າຮ່ວມກອງປະຊຸມສຸດຍອດອາເຊັມຄັ້ງທີ 9 ແລ້ວ ຈຳນວນ 38 ຄະນະ, ໃນຈຳນວນທັງໝົດ 51 ຄະນະ. ໃນນັ້ນ, ລະດັບປະມຸກລັດໄດ້ຕອບຢືນຢັນແລ້ວ 13 ທ່ານ, ຫົວໜ້າລັດຖະບານ 21 ທ່ານ ແລະ ລະດັບລັດຖະມົນຕີ ສີ່ທ່ານ. ໃນໂອກາດກອງປະຊຸມຄັ້ງນີ້, ບັນດາທ່ານຜູ້ຕາງໜ້າຂະແໜງການຕ່າງໆ ຍັງໄດ້ລາຍງານກ່ຽວກັບຄວາມຄືບໜ້າໃນການກະກຽມດ້ານພິທີການ, ດ້ານການຂ່າວ, ດ້ານສະໜາມບິນ, ດ້ານຮັກສາຄວາມປອດໄພ, ການລົງທະບຽນ ແລະ ອອກບັດໃຫ້ຄະນະຜູ້ແທນ. ເວົ້າລວມແລ້ວ, ການກະກຽມດ້ານຕ່າງໆ ເພື່ອເປັນເຈົ້າພາບຈັດກອງປະຊຸມສຸດຍອດອາເຊັມຄັ້ງທີ 9 ແລະ ກອງປະຊຸມປິ່ນອ້ອມ ແມ່ນມີຄວາມຄືບໜ້າໄປຕາມກຳນົດເວລາ, ມີຄວາມກຽມພ້ອມໂດຍພື້ນຖານ, ລວມທັງດ້ານເນື້ອໃນ, ພິທີການ ແລະ ການບໍລິຫານຕ່າງໆ.